ບາຍດີພີ່ນ້ອງ ມາພີ່ນ້ອງ ກິນກາເຟຕອນເຊົ້າ ຢູ່ເມືອງໄທພີ່ນ້ອງ ຢູ່ເຮືອນພີ່ນ້ອງສອງຄົນ ລູກສອງຄົນ ກາເຟເຊົ້າ ບໍ່ກິນບໍ່? ແກ້ເຫຼົ້າບໍ່? ຢາກແກ້ເຫຼົ້າ. ມື້ນີ້ກະ ເມື່ອຄືນນີ້ກະເດິກພີ່ນ້ອງ ແລ້ວນຳເດັດພີ່ນ້ອງ ກ່ຽວກັບບໍລິສັດ ຍຢ ໄທເນາະ ພໍດີຕັ້ງລະບົບໃໝ່ ພໍດີແລ້ວ ເຮັດແລ້ວ ເມື່ອຄືນນີ້ກະດີໃຈພີ່ນ້ອງ ນອນກະຫຼັບແນ່ເນາະ ໄປໝົດທຸກຄົນພີ່ນ້ອງ ມີຈັກຄົນເຮົາ ເຮົາ ເມຍ ລູກ ສີ່ ຫ້າ ຫົກ ເຈັດຄົນ ໄດ້ໄປໝົດພີ່ນ້ອງ ໄປບໍລິສັດ ຍຢ ໄທ ຈຳກັດພຽງຜູ້ດຽວຢູ່ປະເທດໄທເນາະ ປ່ຽນລະບົບໃໝ່ກໍໄດ້ໄປໝົດພີ່ນ້ອງ ແຕ່ວ່າຍັງແຕ່ເງິນເນາະ ມື້ນີ້ຍັງກົດເງິນບໍ່ໄດ້ ເປີດລັອກບໍ່ໄດ້ເນາະ ມັນຫຼາຍຄົນ ຄົນເປັນເທົ່າໃດເທົ່າໃດກໍເປີດລັອກບໍ່ໄດ້ແຫຼະ ໄດ້ອັນນັ້ນພີ່ນ້ອງ ກໍໄດ້ຖ້າລໍຄອຍເນາະ ແຕ່ວ່າເງິນຄ້າງທີ່ມາຫາກັບຫຍັງທີ່ວານນີ້ບໍ່ໄດ້ກົດ ມື້ນີ້ບໍ່ໄດ້ກົດ ກໍເຂົ້າເກົ່າເພິ່ນເວົ້າເນາະ ເຂົ້າໄປນີ້ກໍຍັງບໍ່ໄດ້ຫຼາຍມື້ແລ້ວ ບໍ່ໄດ້ລວມຍອດປານພີ່ນ້ອງຟັງ ຂາຍສິນຄ້າ ກ່ຽວແກ່ກັບຢາໝອງພະຍາດ ເປັນຫຍັງຈະບໍ່ໄດ້ລວມ ແຕ່ເກົ່າຄືລວມ ມື້ນັ້ນມື້ນີ້ ມັນບໍລິສັດມັນປ່ຽນລະບົບແລ້ວຕ້ອງໄດ້ຢຸດ ບໍລິສັດກໍບໍ່ໃຫ້ກົດເນາະ ບໍ່ໃຫ້ກົດແລ້ວກໍຢຸດ ແຕ່ວ່າບໍ່ລະເທົ່າແລ້ວ ອັນນັ້ນບໍລິສັດຈັ່ງໃຫ້ກົດ ກໍຈັ່ງຊິລາຍງານພີ່ນ້ອງທຸກໆຄົນ ບໍ່ແມ່ນວ່າອ້າງເດີພີ່ນ້ອງ ວ່າຂາຍສິນຄ້າ ຂາຍອາຫານມັນໄດ້ຫຼາຍປານໃດແຕ່ລະມື້ ແລ້ວບໍ່ໄດ້ມີອາຫານຢູ່ໃນມື ໃນກຳມືເຮົາ ເປັນຫຍັງຈະໄດ້ເງິນ ຢາກອ້າງໂຕນັ້ນນະພີ່ນ້ອງເນາະ ບໍ່ໄດ້ອ້າງເລື່ອງເງິນເລື່ອງຄຳ ທຸກຄົນມີໝົດທຸກຄົນ ແຕ່ວ່າອ້າງເລື່ອງວ່າມັນງ່າຍ ຄວາມງ່າຍຂອງ ຍຢ ໄທ ແອດດອກລິດ ໄລອອນມໍ ມັນງ່າຍ ງ່າຍແບບໃດ ບໍ່ໄດ້ຂາຍ ບໍ່ໄດ້ສະຕັອກສິນຄ້າ ບໍ່ໄດ້ລົງທຶນ ຊື້ກິນໃນເງິນ ແອດດອກລິດຊື້ກິນ ໄລອອນມໍກໍຊື້ກິນ ມີແຕ່ ຍຢ ໄທລົງທຶນ ລົງທຶນໄປໃຊ້ສິນຄ້າ ໂດຍບໍ່ໄດ້ສິນຄ້າ ບາງຄົນກໍບໍ່ເຮັດ ແຕ່ເຮົາເຮັດ ລົງທຶນໃຊ້ສິນຄ້າມາ ເຮົາບໍ່ລົງເນາະ ລົງມາຂາຍ ຂາຍບໍ່ໄດ້ ຫຼຸບໃຫ້ບໍລິສັດຂາຍໃຫ້ ອັນນີ້ບໍລິສັດມັນເອົາສິນຄ້າໄປຈີນ ເຮົາລົງຊື້ສິນຄ້າມາແຊພີ່ນ້ອງ ໄດ້ເງິນເນາະ ຢາກໄດ້ໜ້ອຍແຊໜ້ອຍ ຢາກໄດ້ຫຼາຍແຊຫຼາຍເນາະພີ່ນ້ອງ ຢາກລວຍໄວເຮັດໄວ ບໍ່ຢາກລວຍນັ່ງຢູ່ລ້າໆກໍໄດ້ພີ່ນ້ອງ ຝາກນະພີ່ນ້ອງເດີ ແລະຈັ່ງລວມຍອດ ລວມຍອດໄປໄດ້ ນັບແຕ່ມື້ເຮັດຈົນມາຈຸກວັນນີ້ ແລ້ວເທົ່າໃດ